ໂດຍ. ອໍ ໄປຮູດແລ້ວເຮົາເອົາມາເລີຍບໍ່ ຫຼືວ່າແນວໃດ? ຮູດກະປະໃນໄຮ່ກ່ອນ. ປະໃນໄຮ່ກ່ອນ. ໂດຍ. ເຮົາມີອັນນີ້ມຸງຂ້າງແນ່ບໍ່ ຫຼືວ່າເຮັດແນວໃດ? ບໍ່ມີ ປະແບບເອົາໃບຕອງກ້ວຍ. ເອົາໃບຕອງກ້ວຍປົກ? ໂດຍ. ອໍ ມັນຊິບໍ່ປຽກບໍ່? ເຮັດຫຼາຍ. ມາ ພີ່ນ້ອງເອີຍເນາະ ບັນຍາກາດລົມເຢັນໂຊຍໆ ຕອນເຊົ້າໆ ພີ່ນ້ອງເອີຍເນາະ. ເປັນຈັ່ງໃດມື້ນີ້? ໂອ້ ນ້ຳຍັງໂຕນຕາດໄຫຼ ອັນນີ້ຢູ່ ພີ່ນ້ອງເອີຍເນາະ. ໂອ້ໂຫ ນ້ຳໄຫຼບໍ່ຢຸດບໍ່ຢ່ອນເລີຍ ພີ່ນ້ອງເອີຍ ໄຫຼຈອກໆຢູ່. ມື້ນີ້ກະນັ່ງຢູ່ຂົວລາວກ່ອນ ພີ່ນ້ອງເອີຍເນາະ. ສະພານລອຍຂ້າມຫາກະຕຸບນ້ອຍນີ້ແຫຼະ ພີ່ນ້ອງເອີຍເນາະ. ເຢັນຈ້ອຍໆ ລົມພັດມາກະລົມພັດໃບໄຜ່ປິວແຫວ່ງໆ ພີ່ນ້ອງເອີຍເນາະ. ບັນຍາກາດດີ ນັ່ງຢູ່ນີ້ແຫຼະ ພີ່ນ້ອງເອີຍ ຢູ່ຄອງນ້ຳລາວນີ້ແຫຼະເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພໍ້ໆກັນຢູ່ບ້ານນ້ອງອາເຈືອງເນາະ. ມື້ນີ້ເປັນຈັ່ງໃດ ຄືງຽບເຫງົາແທ້ ພີ່ນ້ອງເອີຍເນາະ. ລູກເມຍລາວບໍ່ຢູ່ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ ມື້ນີ້? ເພາະວ່າຝົນມັນບໍ່ໄດ້ຕົກມື້ນີ້ເນາະ ແຕ່ວ່າມືດມາຢູ່ ມີແສງແດດເລັກນ້ອຍເນາະ ແຕ່ກະບໍ່ຮູ້ວ່າຊິຕົກຕອນໃດມື້ນີ້. ຊົງໆຢູ່ ພາຍຸ ຫຼືວ່າຝົນເພິ່ນກະແຈ້ງມາຢູ່ ພີ່ນ້ອງເນາະ ໃນໂທລະສັບ ຖືວ່າແຈ້ງມາເປັນຊ່ວງໆເນາະ. ມີຝົນເລັກນ້ອຍ ແລ້ວກະມີແດດເລັກນ້ອຍຊີ້ນະ ພີ່ນ້ອງເອີຍເນາະ ກະມີຢູ່ເນາະ. ເອົາ ມື້ຄືນນີ້ກະຖືວ່າ ໂອ້ ພີ່ນ້ອງເອີຍ ງູໂຕບັກໃຫຍ່ເນາະ ລອຍເลื้ອຍມາຫາທາງກະຕູບນ້ອຍລາວນີ້ເນາະ. ອັນຕະລາຍ ພີ່ນ້ອງເອີຍເນາະ ງູມີພິດ ສອງມື້ແລ້ວ ບ່າວບຸນໄປພໍ້ແຕ່ງູມີພິດນີ້ ພີ່ນ້ອງເອີຍ. ໂອ້ ໜັກໜ່ວງ. ໄປຊະພີ່ນ້ອງ ບໍ່ຮູ້ວ່າລາວຢູ່ເບິດເນາະ ທາງນ້ອງເພິ່ນ ບໍ່ຮູ້ວ່າຢູ່ທັງຜົວທັງເມຍບໍ່ມື້ນີ້ເນາະ. ແສງແດດລາວຊິອັນວ່າຮຸ່ງຄັກຢູ່ບໍ່ເດ້ມື້ນີ້ເນາະ ເພາະວ່າມື້ຄືນນີ້ຮຸ່ງບໍ່ຄັກ ມັນບໍ່ມີແດດ. ມື້ນີ້ກໍບໍ່ຢາກມີປານໃດ ກະຊິໄດ້ຢູ່ເລັກນ້ອຍເນາະ ມັນແວບໄປແວບມາ. ຈັ່ງໃດ ງຽບເຫງົາມື້ນີ້ເນາະ. ນ້ຳໃນເນາະ ນ້ຳຝົນນີ້ໄວ້ລ້າງຖ້ວຍລ້າງບ່ວງ. ໂອ້ ມີດອີໂຕ້ລາວຫຼາຍດີເນາະ. ມີດຖາກຫຍ້າ ພ້າເງາະທາງນີ້ ເພິ່ນນິຍົມໃຊ້ພ້າເງາະ ເພາະວ່າຖາກເດ້ ຖາກໃຫ້ມັນແປນມັນຫຍັງຫັ້ນແຫຼະ. ເອີ ພຸ້ນ ເປັນຈັ່ງໃດ ຢູ່ຜູ້ດຽວ ຢູ່ກັບລູກມື້ນີ້? ໂດຍ. ໂອ້ ເອົາໆ ພີ່ນ້ອງເອີຍ ອຶບ ໂອ້ ສະບາຍດີ. ສະບາຍດີ. ເອີ ບໍ່ໄຫ້ບໍ່ມື້ນີ້? ຮະ ລາວບໍ່ໄຫ້ບໍ່ມື້ນີ້? ບໍ່. ບໍ່ໄຫ້ບໍ່ ຢູ່ນຳພໍ່? ໂດຍ. ເອີ ປົກກະຕິຢູ່ເລື້ອຍຢູ່ບໍ່? ໂດຍ. ເອີ ເວລາຂ້ອຍໄປລະມັນໄຫ້. ຮະ? ເວລາຂ້ອຍໄປມັນໄຫ້ ມັນຢາກຢູ່ນຳ. ບໍ່? ບໍ່? ອຸ້ຍ ເອີ ຫາກະຕື່ນບໍ່? ໂດຍ. ເອີ ໝາກລະເບີດຫຳ ໝາກລະເບີດໄດ້ນະ. ເອີ ບໍ່ຈັບກໍຢ່າໝາກລະເບີດ ດຽວມັນແຕກໃສ່ມືໄດ໋ເນາະ. ໂອ້ ລົມເນາະມື້ນີ້ເນາະ. ໂດຍ. ລົມແຕ່ເຊົ້າເລີຍມື້ນີ້ ສົງໄສຊິບໍ່ຕົກຕິມື້ນີ້ເນາະ ຝົນເນາະ. ໂດຍ. ເພາະວ່າມັນມີລົມຫ້ວຍໆແດ່ ແຕ່ກໍບໍ່ແນ່ໃຈນະ ຖ້າວ່າມີຝົນກໍຊິມີແບບປ່ອຍໆເນາະ. ໂດຍ. ໂດຍ ກິນເຂົ້າກິນນ້ຳຮຽບຮ້ອຍ? ໂດຍ ກິນແລ້ວ. ເອີ ເມຍໄປໃສນະເມຍ? ເມຍໄປຮູດເຂົ້າ. ໄປຮູດເຂົ້າ? ໂດຍ. ໄປກັບໃຜ? ໄປກັບພໍ່ແມ່. ອໍ ຮູດເຂົ້າຍັງຈົງກັນ. ເອີ ໄກບໍ່ໄຮ່ເຈົ້າ? ໄກ. ຍ່າງໄປບໍ່? ໂດຍ. ອໍ ໄປຮູດແລ້ວເຮົາເອົາມາເລີຍບໍ່ ຫຼືວ່າແນວໃດ? ຮູດກະປະໃນໄຮ່ກ່ອນ. ປະໃນໄຮ່ກ່ອນ. ໂດຍ. ເຮົາມີອັນນີ້ມຸງຂ້າງແນ່ບໍ່ ຫຼືວ່າເຮັດແນວໃດ? ບໍ່ມີ ປະແບບເອົາໃບຕອງກ້ວຍ. ເອົາໃບຕອງກ້ວຍປົກ? ໂດຍ. ອໍ ມັນຊິບໍ່ປຽກບໍ່? ເຮັດຫຼາຍມັນບໍ່ປຽກ. ອໍ ໃສ່ຫຼາຍ. ເວົ້າງ່າຍ ເອົາໃບຕອງກ້ວຍມຸງຢ່າງດຽວ ປົກໄວ້ຢ່າງດຽວ. ໂດຍ. ອໍ ບໍ່ໄດ້ເອົາຊື້ຜ້າບັດຜ້າຫຍັງໄປຄຸມຕິ? ບໍ່. ເອົາໃສ່ໃບຕອງກ້ວຍເນາະ. ຫາກໍໄປມື້ທຳອິດບໍ່ນີ້ ໄປອັນຮູດເຂົ້າ? ໂດຍ. ເວົ້າງ່າຍ ຕັ້ງແຕ່ມັນເຫຼືອງຍັງບໍ່ໄດ້ຮູດຈັກເທື່ອເລີຍ. ໂດຍ. ຝົນຕະຫຼອດ. ຝົນຕະຫຼອດເນາະ. ໂດຍ. ກໍເລີຍເອົາລູກບັດນີ້ເນາະ ທັງເມຍໄປກັບປູ່ກັບຍ່າເນາະ. ໂດຍ. ຢູ່ກະຕຸບນ້ອຍ ຄອຍເມຍແລ້ວມື້ນີ້ ຄ່ຳພຸ້ນບໍ່ມາ? ປະມານ 4 ໂມງ 3 ໂມງ. ອໍ ເຮົາກໍຕ້ອງຖືເຂົ້າຖືຫຍັງໄປແລ້ວເນາະ. ໂດຍ. ເພາະວ່າຕ້ອງຫໍ່ເຂົ້າໄປຢູ່ແລ້ວ ຫໍ່ເຂົ້າຫໍ່ນ້ຳໄປກິນຢູ່ພຸ້ນເລີຍພີ່ນ້ອງ. ຮູດເຂົ້າເພື່ອຊິໄດ້ ໂອ້ ເນາະ. ບໍ່ໄດ້ຢູ່ເທິງພູບໍ່? ໂດຍ. ຢູ່ແບບດິນພຽງນີ້ບໍ່ ຫຼືວ່າຢູ່ເທິງພູ? ໄຮ່ບໍ່? ຢູ່ພູແດ່ ພູໜ້ອຍໜຶ່ງ. ພູໜ້ອຍໜຶ່ງ. ໂດຍ. ແຕ່ກໍບໍ່ສູງເນາະ. ໂດຍ. ອໍ ບໍ່ສູງປານໃດກໍໄຄຢູ່ເນາະ ເພາະວ່າມັນສູງແດ່ ກໍລົມຄືແຮງແທ້ເນາະ. ໂດຍ. ໂອ້ ລົມແຮງ ລົມແຮງມື້ນີ້ ຂໍອະໄພຈົນວ່າບົ້ມໆ ພີ່ນ້ອງ. ແມ່ນບໍ່ ຂໍອະໄພ ບໍ່ແມ່ນເດ້ນີ້ເນາະ ຄືໜໍ່ໄມ້ຫຍັງບຸນີ້ ລຳນ້ອຍໆ ວ່າໜໍ່ໄມ້ໄທບ້ານກໍບໍ່ແມ່ນ ໜໍ່ໄມ້ປູກກິນໜໍ່ເດ້ນີ້. ຂໍຄ່າກໍພໍຫຼາຍຢູ່ເນາະ ແລະໃກ້ຊິໄດ້ປູກແລ້ວລະເນາະ. ໂດຍ. ສີທາງກໍລໍອັນນີ້ຢູ່ ລໍທັງໝູ່ຄູ່ມາຄົບກ່ອນ. ໂດຍ. ເພາະວ່າຍັງຂາດບ່າວບຸນສາລະວັນ ແລ້ວກະບ່າວຈັນເນາະ ເພິ່ນຍັງຕິດວຽກຕິດງານ ແລ້ວກະຕິດກ່ຽວເຂົ້າກ່ຽວນ້ຳນີ້ແຫຼະ. ໂດຍ. ເນາະ ທາງໝູ່ບຸນກະບໍ່ໄດ້ໄປກ່ຽວພີ່ນ້ອງ ໄປກ່ຽວເທື່ອດຽວເນາະ ໝາຍປີ ປີນີ້ໄດ້ກ່ຽວຢູ່ສອງສາມກົກພີ່ນ້ອງເອີຍ ປີໜ້າພຸ້ນແຫຼະບາດນີ້ ຈຳຊິໄດ້ກ່ຽວອີກ ບໍ່ໄດ້ກ່ຽວເລີຍ ມີແຕ່ລູກເມຍ ພໍ່ຕູ້ແມ່ຕູ້ເນາະ ກ່ຽວ ເພາະວ່າບ່າວບຸນບໍ່ໄດ້ເຮັດນາພີ່ນ້ອງເນາະ ມີແຕ່ເມຍເຮັດກັບພໍ່ຕູ້ແມ່ຕູ້ເນາະ. ບ່າວບຸນຈະໄປຊີ້ແຫຼະ ພໍໄດ້ຫາເງິນລ້ຽງລູກລ້ຽງເຕົ້າເລັກໆນ້ອຍໆເນາະ. ຈັບຫັ້ນຈັບນີ້ກະເບິດ ພີ່ນ້ອງເອີຍ ຫຍັງກໍໄດ້. ລົມເຂົ້າມາໂລ່ງຄັກ ເຢັນຈ້ອຍໆແລ້ວ. ຕອນຄືນນີ້ມັນແຮງຢູ່ບໍ່ລົມ? ນອນຢູ່ແບບ ກໍບໍ່ແຮງປານໃດ. ບໍ່ແຮງປານໃດບໍ່? ໂດຍ. ອໍ ໄຄແນ່ເນາະ. ຄັນບໍ່ແດດມື້ນີ້ກໍບໍ່ຮຸ່ງເດ້ ໄຟໂຊລາເຊວເຈົ້ານີ້ເນາະ ມື້ນີ້ເນາະ. ໂດຍ. ກໍຄືຊິໄດ້ຢູ່ດອກ ມັນກະມີແສງເລັກນ້ອຍເນາະ ຄັນວ່າຝົນບໍ່ມາອີກເດ້. ເອົາໄປຖິ້ມໃສ ອັນງູເມື່ອຄືນນີ້? ໄປຝັງເອົາ. ໄປຝັງເອົາບໍ່? ໂດຍ. ຢ່າມາຈີ່ ມັນຈັ່ງບໍ່ເນົ່າ ຈີ່ມັນເຜົາມັນໄໝ້ເລີຍ. ເນາະ ເປັນງູມີພິດພີ່ນ້ອງເນາະ ງູກັນປ້ອງ. ຂ້ອຍອອກໄປ ຂ້ອຍກໍໃສ່ໂລດມື້ຄືນນີ້ ຄິດວ່າເພິ່ນຊິໃຫ້ໂຊກໃຫ້ລາບຊີ້ດອກ. ໂດຍ. ດຶກໃສ່ມັນບໍ່ອອກ ໄປອອກມັງກອນພຸ້ນ ອອກ 26 ພີ່ນ້ອງເອີຍ 226 ເລກມື້ຄືນນີ້ ໂອ້ຍ ວ່າເນາະ ເສຍໃຈດີ. ເພິ່ນວ່າເລກງູ ເລກງູ ອຸດສ່າສ່ຽງໄປ 20 ພັນພຸ້ນ ສ່ຽງໄປ. ຝັ່ງໄທເພິ່ນຮຽກງູສາມຫຼ່ຽມເນາະ. ງູອັນດຽວກັນ ອັນກັບງູອັນບ້ານນ້ອງບຸນທະວີນະ ງູກັນປ້ອງຄືກັນ. ອັນຕະລາຍເດ້ພີ່ນ້ອງເນາະ FC ເພິ່ນກໍເປັນຫ່ວງເປັນໃຍເດ້. ເປັນງູກັນປ້ອງ ກໍມີແຕ່ເຮົາແຫຼະ ລົງຕອນຄ່ຳຕອນຄືນກໍລະມັດລະວັງເອົາເນາະ. ໂດຍ. ງູມີພິດຢູ່ໃສຄືກັນ ກໍຄືວ່າບຸນເວົ້າຫັ້ນແຫຼະ ຢູ່ບ້ານບ່າວບຸນກໍມີຄືກັນ. ມື້ນັ້ນຍັງເຕັກລະ ມື້ອັນບ່າວບຸນຢູ່ບ້ານນ້ອງບຸນທະວີນະ ມັນລອຍມາເລີຍໃດ໋. ໂດຍ. ມັນລອຍມາໃກ້ໆ ບ່າວລີຈົນຂາແຂງວະ. ໂດຍ. ລາວຈົນຊິໄປບໍ່ໄດ້ ມັນມາໃກ້ໆເລີຍ ມັນມາແສງໄຟຫັ້ນແຫຼະ ງູນີ້ນະ. ໂດຍ. ມັນເປັນງູທີ່ວ່າຕາມໄຟມານະ ງູ ອອກມາຫາກິນພ້ອມແຫຼະເນາະ. ໂດຍ. ມີແຕ່ວ່າເຮົາລຸກຍ່ຽວລຸກຫຍັງກະ ໄຟໂຄມສ່ອງແຖວລອບໆນີ້ກ່ອນເນາະ. ເທື່ອຢ້ານນີ້ມັນມາຢູ່ແຖວນີ້ແຫຼະ ຈວກ ມັນກໍ ໂອ້ຍເນາະ ຕາຍເລີຍພີ່ນ້ອງ ເຖິງຂັ້ນຊີວິດເລີຍ ງູມີພິດນີ້ ເຮົາເອົາບໍ່ທັນນີ້ມັນຮຽບຮ້ອຍເລີຍ ແຕ່ເອົາທັນກໍຍັງຍາກເນາະ ງູມີພິດນີ້ ເວົ້າອັນນີ້ພີ່ນ້ອງເອີຍ ຮອດລູກຮອດດຽວ ທັງພໍ່ບ່າວບຸນເນາະ ງູຂຽວ ຕອນນະ ໂດຍ ໄປຫາຍິງໜູນີ້ເນາະ ໂດຍ ງູຂຽວກັດເອົາ ງູຂຽວໂຕບັກໃຫຍ່ ແຕ່ກໍຍັງໂຊກດີ ໂດຍ ຕົງທີ່ວ່າ ພໍ່ອັນວ່າ ອັນໝໍຮາກໄມ້ ໂດຍ ເນາະ ຫຼືວ່າໝໍຮາກໄມ້ທີ່ວ່າເພິ່ນເປັນໝໍເປົ່າໝໍຫຍັງຫັ້ນເດ້ ໂດຍ ຮູ້ ຢູ່ພີ້ຄືຊິຮູ້ດີດອກ ເພາະວ່າຊ່ວງນີ້ສ່ວນຫຼາຍມີແຕ່ໝໍຮາກໄມ້ເນາະ ໂດຍ ນັ້ນແຫຼະ ເພິ່ນໄປຄືກັນ ໄປປ່າຄືກັນ ໄປພໍ້ກັນ ໂດຍ ກໍໄດ້ລອດຊີວິດມາ ຍ້ອນໄປພໍ້ຄົນທີ່ວ່າເພິ່ນມີຢາດີ ຜົນຮາກໄມ້ໃຫ້ຫຍັງໃສ່ ໂດຍ ຊັ້ນແມ່ນຕາຍ ໄປຜູ້ດຽວນີ້ ໄປປ່າໄປດົງ ງູກັດ ຕັ້ງແຕ່ບ່າວບຸນຍັງນ້ອຍພຸ້ນນະ ເພິ່ນແມ່ນ ໂອ້ຍ ຕາຍຕັ້ງແຕ່ຕອນນັ້ນເນາະ ເອົາ ອັນນີ້ກໍມີແຕ່ລະມັດລະວັງເອົາແຫຼະພີ່ນ້ອງເນາະ ທາງນີ້ກໍອາເຈືອງເອົາລູກມື້ນີ້ເນາະ ໂດຍ ໄຄຢູ່ເນາະ ລາວບໍ່ໄຫ້ເນາະ ໂດຍ ບໍ່ໄຫ້ ສະບາຍເລີຍພີ່ນ້ອງເອີຍ ໄຫ້ມີແຕ່ຢາກເຂົ້າ ຍັງບໍ່ໄດ້ກິນເຂົ້າໜຽວລາວຫວາ? ຍັງ ຍັງໃຫ້ກິນເຂົ້ານີ້ຢູ່ ໂດຍ ຈັກເດືອນນະ? ປະມານໄດ້ແລ້ວ 7 ເດືອນ ຮະ? 7 ເດືອນ 7 ເດືອນ ໂດຍ 7 ເດືອນນີ້ກະ ລູກສາວບ່າວບຸນນີ້ກິນເຂົ້າຕັ້ງແຕ່ 2 ເດືອນ ເພິ່ນໄຫ້ເດ້ ໂດຍ ປ້ອນເຂົ້າ ປ້ອນເຂົ້ານີ້ແຫຼະ ປ້ອນເຂົ້ານີ້ ແລ້ວກະເລີ່ມກິນເຂົ້າໜຽວບາດ ຊຸມື້ນີ້ກິນແຕ່ເຂົ້າໜຽວກັບປາທູ ຊຸມື້ນີ້ ໂດຍ ແມ່ເຮັດຫຍັງກະຢາກເຮັດນຳ ແມ່ຕຳແຈ່ວກະຕຳນຳ ພີ່ນ້ອງເອີຍ ບໍ່ໄດ້ຢູ່ຊື່ໆ ວາດສະໜານີ້ ດື້ຂະໜາດດຽວນີ້ ຍອມຮັບວ່າດື້ ດຽວເບິ່ງ ຊິໃຫ້ເບິ່ງອັນງູມື້ນັ້ນເດີ ໂດຍ ມັນເลื้ອຍມາມື້ນັ້ນນີ້ ໃນຄລິບເບົາລີດອກມື້ນີ້ ງູໂຕນີ້ນີ້ ປາບ ນີ້ໆ ໃຫ້ພໍ່ລາວໄປຊ່ອຍນີ້ ຮ້ອຍ ມີເລື່ອງກັນອີ່ຫຼີແລ້ວ ເບິ່ງແລ້ວ ນີ້ເດ້ ນີ້ ງູຂອງແທ້ເລີຍໂຕນີ້ ໂດຍ ມັນອອກມານີ້ເລີຍ ເຮົາຢູ່ຫັ້ນແລ້ວຂຸດຫ້ອງນ້ຳເລີຍນີ້ນະ ໂດຍ ຂຸດຫຼຸມຫ້ອງນ້ຳ ດຽວພໍ່ໄປກ່ອນ ງູເລີຍ ມັນໄລ່ ແລ່ນປົບງູ ງູຕອນຄືນ ຄືກັນເລີຍ ງູກັບເຮົາຕີ ກໍງູອັນດຽວກັນ ງູກັນປ້ອງ ໂດຍ ເພິ່ນເອີ້ນງູກັນປ້ອງນະ ຢູ່ບ້ານນະ ເພິ່ນຈະເອີ້ນງູກັນປ້ອງ ເພາະວ່າມັນເປັນປ້ອງ ປ້ອງດຳກັບປ້ອງຂາວເນາະ ໂດຍ ດຳປ້ອງຂາວ ເອີ້ນງູກັນປ້ອງ ນີ້ແຫຼະພີ່ນ້ອງເອີຍ ເປັນງູທີ່ວ່າຊະນິດອັນນີ້ເນາະ ໂດຍ ໃນວັນຕັດສິນ ໄມ່ຄິດວ່າຜົວນ້ອງຕຸກຈະພູດແບບນີ້ ຍັງ ເປັນຫຍັງເນາະບາດ ໂອ້ຍ ມັນເດືອມ ຖ້າວ່ານ້ອງໃຈຮ້ອນ ເພາະວ່າບ່າວຄືເຄີຍເຫັນ ຟັງຄລິບສຽງຊື່ເນາະ ຄົນເຂົ້າມາມື້ລະເຈັດແປດຄົນ ນ້ອງກໍບໍ່ເຄີຍເຫັນໃຈຮ້ອນໃຫ້ໃຜຈັກເທື່ອເດ້ລະ ກໍມີແຕ່ກັບລາວຜູ້ດຽວແຫຼະ ແບບເພິ່ນຮ້ອນໃສ່ກ່ອນເນາະ ແບບນ້ອງກໍຍົກອົດບໍ່ໄດ້ແລ້ວ ເພາະວ່າແຕ່ກ່ອນນ້ອງ ຄລິບສຽງເດີພີ່ນ້ອງເດີ ນ້ອງກໍພະຍາຍາມຄຸມສະຕິ ແບບໃຊ້ຊີວິດຢູ່ແບບປົກກະຕິຢູ່ແລ້ວ ແຕ່ກ່ອນກໍໄດ້ ເພາະວ່ານ້ອງກໍມີລູກມີເມຍ ນ້ອງກໍບໍ່ຢາກເປັນຄືເກົ່າ ນ້ອງກໍພະຍາຍາມຄຸມອາລົມຢູ່. ຍັງຄລິບສຽງເນາະ ສົ່ງຫາທາງບ່າວຈິດອັນນີ້ເນາະ ເພິ່ນວ່າທາງບ່າວຕຽງໃຈຮ້ອນໃສ່ເພິ່ນກ່ອນເນາະ ອັນນີ້ເບິ່ງໃນຄລິບບ່າວຈິດພີ່ນ້ອງເນາະ ເຫັນຄລິບມັນເດ້ງຂຶ້ນມາ ກໍໄດ້ຟັງສຽງ. ເອົາເນາະ ຈັ່ງໃດກະລຸ້ນມານຳກັນເນາະ ຄືວ່າບຸນເວົ້າຫັ້ນແຫຼະ ໃຫ້ໄປກະຄືເກົ່າ ຖ້າສຳລັບຄອບຄົວນັ້ນເນາະ ແຕ່ ຕ່ວ່າມັນຈຸດຫຼັກໆ ມັນນ້ອງຕຸກ ຄອບຄົວເນາະ. ເອົາ ທາງນີ້ກໍມີແຕ່ວ່າພຸ້ນແຫຼະ ລໍທີມງານມາໃຫ້ຄົບເນາະ ບໍ່ແມ່ນມື້ອື່ນກໍມື້ຮື ທາງບ່າວບຸນສາລະວັນຈະໄດ້ເດີນທາງມາ ເພາະວ່າເພິ່ນຍັງຕິດວຽກຕິດງານ ກ່ຽວເຂົ້າກ່ຽວນ້ຳຢູ່ ທາງນັ້ນກໍໄດ້. ໂດຍ. ເຮົາຈັ່ງຫາຊື້ທີ່ຊື້ທາງ ທາງນີ້ກໍເນາະ. ໂດຍ. ຈະໄດ້ຍັບຍ້າຍໃຊ້ສອຍເນາະ. ເບິດແລ້ວໝ່ອງນີ້ເນາະ ບໍ່ໝານແລ້ວເລກບາດນີ້ເນາະ. ໂດຍ. ມັນບໍ່ແມ່ນແລ້ວເນາະ. ໂດຍ. ເພິ່ນໃຫ້ແຄ່ສອງເທື່ອເຮີ້ຍເນາະ ບໍ່ຮອດສາມຊ້ຳ. ໂດຍ. ມື້ນັ້ນ ມື້ເຈົ້າວ່າເລກເຜິ້ງບໍ່ມື້ນັ້ນນະ? ໂດຍ. ໃສ່ນຳຢູ່ໄດ໋ມື້ນັ້ນນະ. ໂດຍ. ໃສ່ນຳບໍ່ອອກອີກແລ້ວວ່າ ມື້ອັນນັ້ນ ອັນມັນອອກມັນບໍ່ຊື້ສອງເທື່ອນັ້ນ ມື້ມັນບໍ່ອອກມັນຊື້ວ່າ. ໂດຍ. ນີ້ແລ້ວເພິ່ນເວົ້າຢູ່ ບຸນມີກຳບັງ ມັນຕອນຊື້ມັນບໍ່ຖືກ ຕອນຖືກມັນບໍ່ຊື້ຫັ້ນນະວ່າເນາະ. ໂດຍ. ຂາດຊິບໍ່ໄດ້ ນຳເລກນຳເບີນີ້ພີ່ນ້ອງ ຍອມລະ ບໍ່ເຄີຍໄດ້ນຳໝູ່ຈັກເທື່ອ ຊື້ພໍໄດ້ລຸ້ນຢູ່ດອກ 10 20 ພັນໜຶ່ງເນາະ ແຕ່ມັນບໍ່ຖືກນີ້ນະ ພໍໃຫ້ມີແຮງແດ່ເນາະ. ໂດຍ. ຖືກເລກນີ້ ເຖິງແມ້ມັນຖືກໜ້ອຍ ມັນກໍມີແຮງໃດເນາະ ເຮົາລຸ້ນເດ້. ປ້ອນເຂົ້າແລ້ວບໍ່ມື້ນີ້ນະ? ປ້ອນແລ້ວ. ປ້ອນແລ້ວ. ໂດຍ. ກິນເບິດເທື່ອລະຈັກບ່ວງຈັກຖ້ວຍ? ກິນເບິດເທື່ອປະມານໄດ້ແຫຼະ ເຈັດແປດບ່ວງ. ເຈັດແປດບ່ວງເນາະ. ໂດຍ. ໂດຍ ໂດຍ. ໂອ້ ອັນນັ້ນກໍມີແຕ່ລະວັງລົມມັນພັດລົງມາເດີ. ໂດຍ. ຂັດໄວ້ດີໆ ອັນນັ້ນເນາະ ເພາະວ່າລົມມັນຕີມາທາງນີ້ເດ້ພີ່ນ້ອງ. ໂດຍ. ລົມມັນພັດແຮງໃນຊ່ວງ ເວລາແຮງກໍແຮງເດ້. ແດດຢູ່ດອກ ແດດແດ່ ຢາກມີລົມ ແລ້ວກະຝົນຍັງກຳລັງຊິປ່ອຍໆ ແຕ່ຈັກຊິມາຕອນໃດຝົນນະເນາະ. ໂດຍ. ໄປຊະບັກຫຼ້າ ໄປເດີ ຊື່ຫຍັງເກາະ? ພາລັກ. ພາລັກ. ໂດຍ. ພາລັກບໍ? ໂດຍ. ພາລັກແດ່ເນາະ ບໍ່ແມ່ນຝາແດ່ເນາະ. ພາລັກ. ຮະ? ພາລັກ. ພາ. ໂດຍ. ເພາະວ່າສຳນຽງເພິ່ນເອີ້ນບາງອັນນັ້ນ ມັນກະເຮົາຟັງບໍ່ອອກເດ້ ກໍຄືຈັ່ງນ້ອງຫ້າງບໍ ຊື່ເພິ່ນນະ ແບບວ່າ ບໍ່ໄດ້ວ່ານ້ອງຮັງບໍ? ໂດຍ ນ້ອງ ຄືເມຍເຈົ້າເນາະ. ໂດຍ. ຮັງໄກ່ນີ້ບໍ? ຮັງໄຂ່ ໂດຍ ຮັງຫຍັງນີ້? ຄືເຈົ້ານີ້ຊື່ອາເຈືອງເນາະ. ໂດຍ. ບໍ່ແມ່ນອາຈຽງ ອາເຈືອງ ບໍ່ແມ່ນອາຈຽງ. ໄປຊະເນາະ ມີແຕ່ກ່ອມລູກນອນເນາະ. ໂດຍ. ໄຄຢູ່ດອກ ຕອນເວັນມັນບໍ່ມີຍຸງ ເຮົານອນຫຍັງກໍສະບາຍຢູ່ເນາະ. ໂດຍ. ກາງຄືນນະ ກາງມຸ້ງຍຸງຫຼາຍ. ນອນແລະແຫຍ່ກັນທັງພຸ້ນແຫຼະ ຈັ່ງອຸ່ນຍາມນີ້ເນາະ. ໂດຍ. ຄ້ອຍທັງນັ້ນຊ້ຳເນາະ. ໂດຍ. ນອນຄ້ອຍທັງນັ້ນແຫຼະ. ທາງນີ້ເປັນພູ. ທາງນີ້ເປັນສູງອີກເນາະ. ໂດຍ. ນູນທາງນີ້. ໄປຊະນ້ອງ ຈັ່ງໃດກໍ ໂດຍ ດຽວຈຶ່ງວ່າກັນໃໝ່. ສະບາຍດີ ສະບາຍດີ. ໂດຍ ໂດຍ ເອົາໄມ້ອ້າຍມາກ່ອນ. ໄປ ໄປ ເຂົ້າກິນນ້ຳກ່ອນພີ່ນ້ອງເອີຍ. ຈັ່ງໃດບຸ ລູກເມຍໄປກ່ຽວເຂົ້າບໍ່ມື້ນີ້? ໂອ້ຍ ຝົນຕົກຝົນດິນ. ໂອ້ ໃຄຢູ່ ລົງມາຕອນນີ້ນະ ໃຄຢູ່ ບໍ່ສຽວປານໃດ. ຕອນຄືນນີ້ເຫັນສະພາບ ເຫັນງູຄືນນີ້ສຽວເລີຍ ບໍ່ກ້າເອົາຕີນໄວ້ເລີຍພີ່ນ້ອງເອີຍເນາະ. ນີ້ເດ້ເນາະ ລອຍມາແຕ່ນ້ຳນີ້ແຫຼະພີ່ນ້ອງເອີຍ ລອຍຕະຫວັດລວດຂຶ້ນມານີ້ເນາະ. ລາວບັດຍ່າງມານີ້ພໍດີບາດ ຂຶ້ນມານີ້ເນາະ ໃສຢູ່ນີ້ແຫຼະນີ້. ຖ້າວ່າບໍ່ຕີມັນກໍດຽວມັນຊິເລື່ອຍໄປພຸ້ນ ມັນຊິຂຶ້ນກະຕຸບພີ່ນ້ອງເນາະ ອັນຕະລາຍ. ມານີ້ບາດນີ້ເນາະ. ເອົາ ມື້ນີ້ກໍທາງນ້ອງຫ້າງ ນ້ອງຮັງເນາະ ໄປຮູດເຂົ້າຮູດນ້ຳເນາະ. ເອົາເນາະ ສ່ວນທາງບ້ານນ້ອງແຕກໍມີແຕ່ລຸ້ນແລະຕິດຕາມເບິ່ງພີ່ນ້ອງເນາະ ເພາະວ່າຫຼັງຈາກທີ່ບ່າວບຸນໄລ່ເບິ່ງຄລິບແຕ່ລະຄູ່ແຕ່ລະຄົນ ສ່ວນຫຼາຍນີ້ຄລິບສຽງນີ້ຊິມີທາງບ່າວຈິດເນາະ ເຫັນເພິ່ນຊິມັກສົ່ງໄປທາງນັ້ນພີ່ນ້ອງເນາະ. ມັກສົ່ງໄປທາງບ່າວຈິດ ຕິດຕໍ່ທາງບ່າວຈິດພີ່ນ້ອງເນາະ ທາງແມ່ທາງຫຍັງເພິ່ນພີ່ນ້ອງເອີຍ. ຕາມບ່າວບຸນຟັງກັນນີ້ຄືວ່າ ປົກກະຕິຄືວ່າບໍ່ເຄີຍໃຈຮ້ອນໃສ່ໃຜເພິ່ນວ່າ ສຸດແຕ່ອົດແລ້ວເພິ່ນວ່າ. ເອົາ ຈັ່ງໃດກໍຢ່າໃຈຮ້ອນໃສ່ກັບບ່າວບຸນກໍແລ້ວກັນເນາະ ເພາະວ່າບຸນ ຖ້າໄດ້ຍ່າງມາຂະໜາດນັ້ນ ບໍ່ຮອດໂຕບ່າວບຸນກ່ອນ ພີ່ນ້ອງເອີຍເນາະ. ຄືບ່າວບຸນຈະເປັນຄົນລົງມືກ່ອນ. ທາງເອື້ອຍເພິ່ນກະແຊັດມາມື້ວານນີ້ ເອື້ອຍ ໂອ້ຍ ລາວ ຖ້າສົ່ງບ່າວບຸນໄປນີ້ລຽບຮ້ອຍແລ້ວ ລາວວ່າເນາະ. ດີແລ້ວບໍ່ສົ່ງບ່າວບຸນໄປ ພີ່ນ້ອງເອີຍເນາະ ເພາະວ່າບ່າວບຸນຊິຄຸມອາລົມຕົວເອງບໍ່ໄດ້ອີ່ຫຼີ ພີ່ນ້ອງເອີຍ. ຍອມຮັບວ່າຄຸມບໍ່ໄດ້ ຖ້າມາຂະໜາດນັ້ນແລ້ວ ບໍ່ຮູ້ວ່າຊິເກີດຫຍັງຂຶ້ນໃນວິນາທີຕໍ່ມາເດ້ ແຕ່ນາທີນັ້ນຄືບ່າວບຸນຫຼຸດແລ້ວ ພີ່ນ້ອງເອີຍເນາະ ຄືຊິຫຼຸດແຮງແລ້ວ ຄືເອົາບໍ່ຢູ່ແລ້ວລະ. ຖ້າວ່າໄດ້ຍ່າງກ້າວເຂົ້າມາຫາບ່າວບຸນສ່ຳນັ້ນລະ ຄືຫຼັກໆເລີຍຄື ເວົ້າງ່າຍ ຖ້າປຽບທຽບໝາກໍຄືມັນຊິພ້ອມຊິກະໂດດກັດເຮົານະ ເຮົາຕ້ອງ ง้າງກ່ອນລະເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາແລ້ວເດີ ພົບເຈີກັນໃໝ່. ຂອບຄຸນຂອບຄຸນໃຫ້ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ໄປແລ້ວ ສະບາຍດີ ບາຍບາຍ.